ແປ້ງນ້ອຍສອງ ແປ້ງໃຫຍ່ສອງ ເອີ ນັ້ນແຫຼະ. ຈະໄດ້ຄົນໜຶ່ງບໍ່? ຄົນໜຶ່ງບໍ່? ອັນນີ້ເທນເນີເນາະ. ເບິ່ງ ເອີ ທິນເນີ ຖືກຕ້ອງ. ເອົາ ເລືອກເອົາໂຕດີໆນະ ບາງຫັ້ນຫາ ມັນເອົາເມືອໃສ່ແລ້ວມັນອັນນະ. 30 50 ໂຕນີ້ 50 ໂຕລະ 30 80 ພັນ. ຫຶ? 80 ພັນນີ້ ໝົດ 80 ພັນ. ເບິດນີ້ 80 ພັນ. ເຮົາກໍຊິໃຊ້ເງິນທາງແມ່ທ່ອນແກ້ວຄືເກົ່າ ພີ່ນ້ອງເອີຍເນາະ. ເຮົາກໍໄດ້ 10 ພັນ ແປ້ງນົວ ເກືອ ໝາກພິກ ນ້ຳປາເນາະ. ໃຫ້ເພິ່ນໄລ່ເງິນກ່ອນ. ໂດຍ ອັນນີ້ສ້າງນີ້ຍັງອີກປະມານບໍ່ເກີນສອງມື້ເນາະ. ໂດຍ ສອງມື້ຫຼືສາມມື້ ປະມານນັ້ນແຫຼະ. ປະມານນັ້ນເນາະ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ກະຊິໄດ້ ເອົ້າ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່. ເອົາ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ. ມື້ນີ້ກະມາອັບເດດເລື່ອງລາວເຮືອນອັນອ້າຍແກ້ວຄືເກົ່າ ພີ່ນ້ອງເອີຍ. ບ່າວຫຼ້າຊິໄດ້ພາທາງອ້າຍແກ້ວເພິ່ນໄປຊື້ສີເຮືອນກ່ອນ ໄປຊື້ເທນເນີ ເພາະວ່າສີເຮົາມີແລ້ວເນາະ. ໄປຊື້ເທນເນີ ແລ້ວກະຊື້ແປ້ງ ແປ້ງນຳແດ່ ພີ່ນ້ອງເອີຍ. ແປ້ງມາອັນທາສີ ທາງຊ່າງເພິ່ນກໍມາລຽບຮ້ອຍແລ້ວ ພີ່ນ້ອງເອີຍ. ນີ້ເພິ່ນກໍຊິ ອັນເຈົ້າຊິວາງແຜນເຮັດຈັ່ງໃດນີ້ຊ່າງ? ອັນເຮັດໂຄງຂຶ້ນບໍ່? ເອີ ເອົາໄມ້ຕອກນີ້. ໂອເຄ ໂອເຄ ໂດຍ ໂດຍ ໂດຍ. ມີຫຼັງໜຶ່ງນີ້ ຫຼັງໜຶ່ງ ຕອກອອກມາພີ້ ແລ້ວເອົາ ໂດຍ ໂດຍ ໂດຍ. ອັນນີ້ ເອົາຂຶ້ນນີ້. ໂອເຄ ເຂົ້າໃຈແລ້ວ. ມັນກະ ກະມີແຕ່ແປ້ງ ແລ້ວກະອັນ ສອງອັນ ສອງອັນເນາະ. ສອງອັນ ໂອເຄ ສອງອັນ ໂອເຄ ໄດ້ເລື່ອງ ເຂົ້າໃຈເລີຍ. ເອົ້າ ໂອເຄເນາະ ອັນເຮົາຊິໄດ້ໃຫ້ອ້າຍແກ້ວໄປຊື້ ແລ້ວເຮົາກໍຊິຕິດຕາມເພິ່ນໄປເບິ່ງວ່າເພິ່ນຊິຊື້ຫຍັງແດ່. ເອົ້າ ສະບາຍດີເດີອ້າຍແກ້ວ. ສະບາຍດີ ອານຸຍ. ສະບາຍດີລູກ. ສະບາຍດີ. ສະບາຍດີ ສະບາຍດີ. ເອົ້າ ກໍມີແຕ່ວ່າມີສອງສາມຢ່າງເນາະ ເຮົາຊິໄປຊື້ເນາະ. ໂດຍ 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 ເທົ່ານັ້ນແຫຼະ. ເອີ ໄປ ເອົາອັນລົດບ່າວສັນຍາໄປກໍໄດ້ ໄປຢືມເພິ່ນແດ່. ພໍໄດ້ຕອກອັນນີ້. ຕະປູມີຢູ່ ຢູ່ເທິງບໍ່ອຶດດອກ. ເອີ ຕະປູມີຢູ່. ໄປ. ໂອເຄ ພີ່ນ້ອງເອີຍ ທາງບ່າວແກ້ວກໍຊິໄດ້ອັນອອກໄປຊື້ສີກັບບ່າວຫຼ້າກ່ອນ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ຊິໄປບໍ່? ໄປແລ້ວ ໃສ່ເກີບເດ້ ໃສ່ເກີບຫາ ໃສ່ເກີບເບິດທຸກຄົນເລີຍ ໃສ່ເກີບນຳແດ່ຫາ. ນີ້ພີ່ນ້ອງເອີຍ ພາກັນຍ່າງໄປ ມີຫຍັງແດ່ຂາດ ກໍຊື້ມາເລີຍ ກໍຊື້ມາເຜື່ອໄວ້. ກໍອັນນັ້ນ ມີແປ້ງ ແປ້ງໃຫຍ່ຊອງ ເອີ ແປ້ງນ້ອຍຊອງ ເທນເນີ. ເອີ ເທນເນີ. ແມ່ນ ແລ້ວກະອັນ ອີຫຍັງ ໝາກພິກ ແປ້ງນົວ ກໍຊື້ມາໄວ້ເນາະ. ໂດຍ ເອີ ແມ່ນ ອັນຫຼືຊິຊື້ກັບເຂົ້າໄວ້ໃຫ້ຊ່າງ. ເອີ ກໍຊື້ໄປເລີຍ. ໂດຍ ເພາະວ່າເພິ່ນຊິມາບໍ່? ມາ ແຕ່ຊ່າງໄມ້ນີ້ເພິ່ນ ອັນ ເພິ່ນໄປກິນຕ່າງຫາກບໍ່ ຫຼືໄປກິນນຳເຮົາ? ຂ້ອຍ ອັນນີ້ກໍເຮົາບໍ່ໄດ້ຕົກລົງ. ເອົ້າ ພີ່ນ້ອງເອີຍ ກໍເດີນທາງມາຮອດຕະຫຼາດທາງເຈັດສຸມແລ້ວພີ່ນ້ອງ. ໃຫ້ທາງອ້າຍແກ້ວເພິ່ນໄປຖາມເທນເນີກ່ອນ ເທນເນີທາສີໜ້າຈະມີນະຮະ. ເບິ່ງກ່ອນ. ນ້ຳກໍໄອ້ຢັນ. ນີ້ ເພິ່ນມີອັນນັ້ນບໍ່? ມີທິນເນີໄໝ? ທິນເນີ. ອັນເຕປະສົມສີຫັ້ນນະ. ຢູ່ໃສ? ທິນເນີ. ໂອ້ ສົງໄສແມ່ນໂຕນີ້ແຫຼະ. ປະສົມສີ ປະສົມສີ. ທິນເນີປະສົມສີ ແລ້ວກໍເອົາແປ້ງທາສີນຳເດີ. ແປ້ງນ້ອຍສອງ ແປ້ງໃຫຍ່ສອງ ເອີ ນັ້ນແຫຼະ. ອັນນີ້ທິນເນີເນາະ. ເບິ່ງ ເອີ ທິນເນີ ຖືກຕ້ອງ. ເອົາ ເລືອກເອົາໂຕດີໆນະ ບາງຫັ້ນຫາ ມັນເອົາເມືອໃຊ້ແລ້ວມັນອັນນະ. 40 ໂຕນີ້ 50 ໂຕລະ 30 80 ພັນ. ຫຶ? 80 ພັນນີ້ ໝົດ 80 ພັນ. ເບິດນີ້ 80 ພັນ. ເຮົາກໍຊິໃຊ້ເງິນທາງແມ່ທ່ອນແກ້ວຄືເກົ່າ ພີ່ນ້ອງເອີຍເນາະ. ເຮົາກໍໄດ້ຈົກໄປເລື້ອຍໆຢູ່ ພີ່ນ້ອງ ໄດ້ຈົດໄວ້ຢູ່ວ່າໃຊ້ຈ່າຍເທົ່າໃດແດ່. 80 ພັນ. ໃຈດີເນາະ ຊື້ໃຫ້ລາວເນາະ. ໂດຍ ໂດຍ ໂດຍ. ດີລະ. ໂອ້ ໂດຍ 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 ໂດຍ. ຂອບໃຈເດີ. ເອົາ ໂອເຄ ພີ່ນ້ອງ ດຽວເຮົາຈະໄປຊື້ແປ້ງນົວບໍ່ໄວ້? ໂດຍ. ມັນມີຫຍັງແດ່? ໝາກພິກ ໃຜມີບໍ່? ເອີ ໄປເອົາມາເລີຍກໍໄດ້ຊະປະ. ຕົວນີ້ແຫຼະ ຕົວນີ້ແຫຼະ. ເກືອເດຊະ? ໄປນວງພິກນີ້ບໍ່? ກໍເອົາໂຕໃດກໍໄດ້ ເຈົ້າມັກກິນໂຕໃດລະ? ນີ້ ເອົານີ້ກໍໄດ້ ອາຢິໂມໂຕະ. ໂຕດຽວນີ້ແຫຼະ. ເກືອ ໄດ້ເກືອ ເອົາມາ ເອົາມາຖົງໜຶ່ງນາງ. ເອົາຖົງໜຶ່ງ. ເອົາເກືອຖົງໜຶ່ງ. ໝາກພິກເດ້ຫາ? ໝາກພິກເອົາມາຖົງໜຶ່ງ. ຢາກໄດ້ຫຍັງເອົາ. 80 10 ພັນກໍ 20. ເອົາປະມານ 20 ພັນກໍໄດ້ ເອົາມາ. ເອົາຜັກທຽມມານຳ. 10 ພັນ ແປ້ງນົວ ເກືອ ໝາກພິກ ນ້ຳປາເນາະ. ໃຫ້ເພິ່ນໄລ່ເງິນກ່ອນ. ເອົາ ພີ່ນ້ອງເອີຍ ສະບາຍດີ ສະບາຍດີອີກຄັ້ງໜຶ່ງເນາະ. ສາວວັນເພິ່ນກໍວ່າຢາກໄດ້ມວຍແມ່ນບໍ່? ມວຍຂາດບໍ່? ມວຍເກົ່າ ຫຼືວ່າມັນມີມວຍໂຕໜຶ່ງຫາ ທີ່ວ່າເຂົາສານ ເຂົາສານບໍ່ໄດ້ເນາະ ໜຶ້ງເຂົ້າແລ້ວມັນຮົ່ວອອກແມ່ນບໍ່? ເອີ ເອົາແບບນີ້ແຫຼະ ມັນດີກວ່ານີ້. ນີ້ຖ້າໂຕນີ້ບໍ່ດີເດີ ຖ້າໂຕນີ້ດີນີ້ ໜຶ້ງໄດ້ນີ້ງ່າຍນີ້. ແລ້ວເຈົ້າເອົາເມືອແລ້ວເຈົ້າເຮັດແບບຊີ້ເດີ ສາວວັນ ເຈົ້າເອົາອັນນີ້ເດີ ຫຍິບໃໝ່ເດີ. ໂດຍ ນີ້ ຫຍິບຂອບມັນໃໝ່ເດີ. ຫຍິບຂອບມັນໃໝ່. ເອີ ນັ້ນແຫຼະ ເອົາໂຕນັ້ນກໍໄດ້ ແຕ່ວ່າຫຍິບຂອບມັນໃໝ່ ເພາະວ່າມັນລົນໄຟແລ້ວມັນຊິໄໝ້ ມັນຊິຮູດອອກແລ້ວນີ້ເດີ. ຫຍິບຂອບ ອັນໃຊ້ເປັນອັນນີ້ກໍໄດ້ ໃຫ້ເຈົ້າຫຍິບເລີຍເດີ. ອັນນີ້ຄືກັນນີ້ ຫຍິບຂອບໃໝ່ເບິດເລີຍນີ້. ເຮົາໃຊ້ເປັນອັນນັ້ນໄດ້ ຫຍິບເອົາເດີ ໃຊ້ເປັນຕອກທີ່ເຮົາເຫຼົາແລ້ວເດີ. ໄລ່ລາຄາໃຫ້ຟັງໜ່ອຍ ທັງເບິດເທົ່າໃດນະ? ອັນແຕ່ລະອັນນະ ອັນນີ້ເທົ່າໃດນີ້ຮະ? ຮະ? ອໍ ເອົາໄປພຸ້ນກໍໄດ້. ໂອ້ຍ ມືດເນາະ ມືດຕື້ໆເລີຍ ຄືບໍ່ເປີດໄຟນະເຈ້? ໄລ່ເບິ່ງດູ. 20,000 ຕົວນີ້ 6,000 6,000 ກໍຕົວນີ້ 35 35 41 41 ກໍ 61 50 ເບິ່ງ ຂ້ອຍຊິໄລ່ໃຫ້ເຈົ້າເດີ. ເຈົ້າໄລ່ໂລດຊະ ເຈົ້າໄລ່ໂລດ ເຈົ້າກໍບອກຂ້ອຍ. ເຈົ້າບວກເອົາໂລດເອົາ. ອັນນີ້ໂຕໃດນີ້ຂອງຂ້ອຍ? 50 ລະ ຕົວນີ້ ຕົວນີ້ເດ້ 50 ນະ. 50 ກໍ 16,000 ບວກເຂົ້າໄວ້ 16 ກໍ ສຽງອີ່ຫຍັງ? 10,000 ບວກເຂົ້າໄປ ກໍ 10,000 ບວກເຂົ້າໄປເລີຍເຈ້. 6,000 ກໍ 6,000 ເກືອ ເກືອ 6,000 ກໍ 35 35 ກໍ 20,000 ໂດຍ 143,000 143,000 ໂດຍ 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 143,000. ຊິໃຊ້ເປັນເງິນແມ່ຖອນແກ້ວຄືເກົ່າ ພີ່ນ້ອງເອີຍ. 140,000 ເນາະ. 143,000 ນີ້ 43 57 43,000 143,000 ເນາະ. ບວກໃສ່ກັບເທຣນເນີອີກ 80 ພີ່ນ້ອງເອີຍ. ແມ່ນລະ ກໍພໍດີ. ເຈົ້າ ແຕ່ກິນເຈົ້າໃຫ້ຂ້ອຍເດ້ ແຕ່ກິນໂຕລະໃຫ້ເດ້. ໂອເຄ ໃຫ້ແລ້ວ ໃຫ້ແລ້ວ. ຂອບໃຈເດ້. ໂດຍ ໂດຍ ໂດຍ. ເອົາ ໂອເຄ ດຽວມີແຕ່ວ່າລະຈະໄດ້ຂຽນບິນໄວ້ ພີ່ນ້ອງ. ໂດຍ ໂດຍ ຂອບໃຈເດີ. ມີແຕ່ວ່າຊິບອກເພິ່ນອັນນີ້ອີກເພີ່ມເຕີມ ພີ່ນ້ອງເອີຍ. ທາງອ້າຍແກ້ວເພິ່ນຢາກໃຫ້ເພິ່ນຫຍິບຫວດ ໂຕນີ້ຫຍິບໄວ້ເດີ ເພາະເຮົາຕ້ອງໄປໃຊ້ອັນໄມ້ໄຜ່ຫຍິບອີກນີ້ ເພາະມັນໂດນໄຟແລ້ວມັນໄໝ້ ວ່າງ່າຍຊະ ມັນໄໝ້ແລ້ວມັນເຮັດໃຫ້ ເອົາໄປ. ອ່ະ ພີ່ນ້ອງເອີຍ ຫຼັງຈາກທີ່ໄດ້ເຂົ້າຂອງເສັດແລ້ວ ຊິພາກັນຍ່າງກັບກ່ອນ ພີ່ນ້ອງ. ຖືເອົາ. ດຽວເຮົາກໍຊິໄປພໍ້ກັນຢູ່ເຮືອນເລີຍ ພີ່ນ້ອງເອີຍ ເຮືອນອ້າຍແກ້ວເລີຍເນາະ. ພີ່ນ້ອງເອີຍ ທາງບ່າວແກ້ວກໍເດີນທາງມາຮອດເຮືອນແລ້ວ ມີແຕ່ເອົາໄວ້ໃຫ້ເພິ່ນ ຕົວນີ້ ມີຄົບແລ້ວເທຣນເນີ. ແປ້ງ ແປ້ງນ້ອຍແປ້ງໃຫຍ່. ອັນນີ້ກະທັງເບິດນີ້ 50 ແມ່ນເນາະ ເອີຍ 80 ແມ່ນນະ. ແມ່ນ. ພີ່ນ້ອງເອີຍ ຫຼັງຈາກມາຮອດເຮືອນເນາະ ກະກວດເບິ່ງ ກໍພໍດີຊິອັນນັ້ນຢູ່ດອກເນາະ. ໂດຍ ກຸ້ມຢູ່ດອກ ເພາະອັນຈັກສອງສາມມື້ສ້າງກໍແລ້ວແລ້ວລະເນາະ. ເພາະວ່າໄມ້ມາມື້ນີ້ເພິ່ນກໍຄ້ອນແລ້ວແຫຼະ. ພີ່ນ້ອງກໍໃຫ້ສາວວັນເລົາ ເລົາແລ້ວກໍຫຍິບຕົວນີ້ເດີ. ຂອບເພິ່ນແຫຼະ ເລົາ ເລົາບໍ່ເປັນ. ເອົາຫຍິບ ໄອ້ແກ້ວ ເຈົ້າເລົາ ເຈົ້າເລົາ ເລົາແລ້ວຫຍິບ. ເຈົ້າເອົາອັນເຫຼັກຊີຫຍິບ ຫຍິບແລ້ວກໍເອົາໄມ້ມາຫຍິບຕົວນີ້ ເພາະສະນັ້ນ ເວລາມັນໂດນໄຟແມ່ນບໍ່ນີ້ ມັນຊິລວກແລ້ວມັນຊິຂາດອອກມາ ແລ້ວມັນຊິເອົາຕົວນີ້ມັນຫຼຸມອອກມາ ມັນຫຼຸມອອກມາ ມັນກໍ ມັນເຮັດໃຫ້ເຈົ້າຂີ້ແລ້ວບັດນີ້. ມາຊິຕົ້ມນະ. ຢ່າໄປ. ລາວເອົາຈັກປອຍໜຶ່ງສອງປອຍກໍໄດ້. ລາວອ່ອນໆ ເອົາແຂ້ງຫຼັງມັນໄດ້ບໍ່? ບ່າວແກ້ວເພິ່ນກໍຊິຫຍິບຫວດພີ່ນ້ອງເອີຍ ເພາະວ່າຊື້ມາໃໝ່ຕ້ອງຫຍິບເສີມເຂົ້າໄປ ມັນຈະໃຊ້ໄດ້ດົນເນາະ. ຖ້າເຮົາເຮັດແບບຊີ້ ເຮົາໃຊ້ໄດ້ເປັນປີພຸ້ນໃດ໋ແກ້ວ. ແມ່ນ. ອ້າວ ອັນນີ້ກິນນີ້ ອັນນີ້ກິນນີ້ ເອົາ ໃສ່ແມ່ກິນເບິ່ງແຊບບໍ່? ພີ່ນ້ອງເອີຍ ສາວວັນເພິ່ນກໍຊິຫຍິບມວຍ ເພາະວ່າ ໂອ້ ເຂົາ ໂຕເກົ່າມັນນີ້ ມັນເປັນຢາງເນາະ ເລີຍອອກບໍ່ໄດ້ໄດ໋ ມີແຕ່ເຊເຂົາອອກຊື່ໆ ເຂົາຫຍິບໃສ່ໝົດແລ້ວນີ້. ບໍ່ ມີແຕ່ເຮົາກະຫຍິບໂຕນີ້ແຫຼະເພີ່ມເຕີມອີກ ຂ້າງນອກ ເພາະວ່າມັນໂດນໄຟບໍ່ໄດ້ ພວກນີ້ມັນເປັນຢາງເນາະ ເປັນພລາສຕິກເນາະ. ແມ່ນ ແລ້ວມັນກໍຊິເຮັດໃຫ້ອັນຢາງຍ້ວຍໄປ ແລ້ວກໍມັນເຮັດ ຖ້າໂຕນີ້ຮື້ກໍພໍດີ ມ້າງອອກເບິດເລີຍ ມັນມ້າງພີ່ນ້ອງເອີຍ. ນີ້ຄືໂຕເກົ່າຫັ້ນເນາະ ຊື້ມາບໍ່ພໍເທົ່າໃດ. ສຽບເຂົ້າໄປບັດນີ້. ທາງບ່າວແກ້ວເພິ່ນກະ ອັນ ເພິ່ນເປັນຄົນ ອັນ ເຫຼົາໃຫ້ເມຍເພິ່ນ ແຫຼມມັນຕິ ແຫຼມຫົວເອົາ ແຫຼມຫົວເອົາ. ເອົາ. ຫຍັງລູກ? ແລ້ວລູກ ເຈົ້າໄປຊື້ໃໝ່ກໍໄດ້ ແລ້ວລູກ ສອດລຳມັນທຸກຕອນແລ້ວເດີ. ເຮັດຊັ້ນແຫຼະ ສອງທົບກໍໄດ້ ສອດລັອກໄວ້ ເພາະວ່າເວລານັ້ນ ແລ້ວກໍສອດເຂົ້າໄປຄືເກົ່າແຫຼະ ລັອກໄວ້ຊື່. ໂອ້ ມາຖອດກັບຄືນມາ ວ່າ ກັບຄືນອີກ ຈະຕ້ອງຊີສອງຮູຕິ ຊີ ແມ່ນຊີຮູດຽວ ນີ້ຊີຂ້າງນີ້ອີກນີ້ ນີ້ຕະປູ ຊີສອງຮູ ຕະປູໄປໃສລະຫັ້ນ ມັນກະແຂງ ມັນບໍ່ໄດ້ເປັນຮູເນາະ. ບໍ່ ຊີໃກ້ໆກັນຫັ້ນ ສອງຮູໃກ້ກັນ. ແລ້ວກໍສອດ ສອດຕົວນັ້ນເຂົ້າໄປ ແລ້ວກໍສອດ ຜົວເພິ່ນກໍຈະເປັນຄົນລາວ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ສາວວັນເພິ່ນກະຫຍິບມວຍບໍ່ທັນແລ້ວເນາະ ຫຍິບໄປເລີຍ. ເປັນຈັ່ງໃດມື້ນີ້ ດີໃຈຢູ່ບໍ່ ທີ່ວ່າໄດ້ໄປຊື້ໝາກພິກແປ້ງນົວເນາະ ແລ້ວກໍຫຼາຍຢ່າງຢູ່ພີ່ນ້ອງເອີຍ. ເວລາກໍພາເພິ່ນໄປຊື້ໝາກພິກແປ້ງນົວ ແລ້ວກໍຊື້ທິນເນີນຳແດ່ ຊື້ແປ້ງເນາະ. ແລ້ວກະລືມເນາະ ລືມຊື້ກັບເຂົ້າມາໃຫ້ຊ່າງເດີ ເຮົາຊິໄດ້ເອົາເງິນໃຫ້ແກ້ວຕໍ່ອີກ ໄປຊື້ກັບເຂົ້າໃຫ້ຊ່າງເດີ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍຕ້ອງຂອບບຸນຂອບຄຸນມາຍັງແມ່ທ່ອນແກ້ວເດີ ທີ່ວ່າຊັບພອດທາງຄອບຄົວອ້າຍແກ້ວມາຕະຫຼອດເນາະ ແລະກະອຸປະຖຳຄ້ຳຊູຊຸມເຈົ້າເດີ. ຊິເປັນໃຜໄປບໍ່ໄດ້ກໍນອກຈາກແມ່ທ່ອນແກ້ວຄືເກົ່າ. ເອົາເງິນເພິ່ນຊື້ໝາກພິກ ຊື້ແປ້ງນົວ ໂດຍ ແລ້ວກໍຊື້ເກືອ ຊື້ປາແດກ ປາແດກ ໂດຍ ແລ້ວກໍຊື້ມວຍເດີ ໂດຍ ແລ້ວກໍຊິມອບໃຫ້ເຈົ້າໄປຊື້ ໄວ້ຊື້ຂອງກິນໃຫ້ຊ່າງອີກເດີ. ໂດຍ ເຮົາຊິມອບໃຫ້ຈັກ 300,000. ໂດຍ ແລ້ວກະມັນຍັງອີກຈັກມື້ຊ່າງ? ກໍຈັ່ງວ່າ ຮະ? ປະມານສອງສາມມື້ກໍວ່າ ສອງສາມມື້ກໍແລ້ວແຫຼະເນາະ. ໂດຍ ເພິ່ນວ່າແລ້ວ 300,000 ພໍບໍ່ ຫຼືວ່າ 400,000? ກໍຂ້ອຍກໍເວົ້າບໍ່ໄດ້ຄືກັນເນາະ. ກະຊິມອບໄປໃຫ້ກ່ອນ ເອົາສັກ 400,000 ກ່ອນເນາະ. ໂດຍ ເອົາ ໂອເຄ ກໍມີແຕ່ວ່າຈັດແຈງໃຫ້ຊ່າງມາເຮັດວຽກເຮັດອັນນີ້ກະ ໂດຍ ໄປຊື້ກັບເຂົ້າກັບນ້ຳມານຳ ແລ້ວກະ ໂດຍ ເຮົາກະຫາເພີ່ມໃສ່ນຳແດ່ ໂດຍ ເນາະ ກະຊິແລ້ວແລ້ວລະ. ໂດຍ ນັ້ນແຫຼະ ດີມົກດີໃຈນຳເດີ. ໂດຍ ເອົາ ພີ່ນ້ອງເອີຍເນາະ ກະຊິໃຫ້ທາງບ່າວແກ້ວເອົາໄປຊື້ກັບເຂົ້າໃຫ້ຊ່າງອີກເນາະ. ໂດຍ ຊິໃຫ້ເພິ່ນ 400,000 ພີ່ນ້ອງເອີຍເນາະ. ໂດຍ ອັນນີ້ຊ່າງນີ້ຍັງອີກປະມານບໍ່ເກີນສອງມື້ເນາະ. ໂດຍ ສອງມື້ຫຼືສາມມື້ ປະມານນັ້ນແຫຼະ. ປະມານນັ້ນເນາະ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ກະຊິໄດ້ໃຫ້ທາງອ້າຍແກ້ວ ແລະ ເອື້ອຍວັນເພິ່ນຂອບບຸນຂອບຄຸນແມ່ທ່ອນແກ້ວອີກທີໜຶ່ງເດີ. ໂດຍ ເພາະວ່າເປັນເງິນເພິ່ນທີ່ຊ່ວຍເຫຼືອເຈົ້າມາ ກະ ໂດຍ ບໍ່ຮູ້ວ່າຊິຕອບບຸນແທນຄຸນຈັ່ງໃດເນາະ. ໂດຍ ແມ່ແກ້ວກະຄົນທຸກຄົນຍາກ ພີ່ນ້ອງເອີຍ ອາໄສ ຖ້າບໍ່ໄດ້ຜູ້ໃຫຍ່ ຖ້າບໍ່ໄດ້ທີມງານເຂົ້າມາຊ່ວຍເຫຼືອ ກະຊິບໍ່ໄດ້ສ່ຳນີ້ເນາະ. ໂດຍ ດີໃຈບໍ່? ມັນຂອດແລ້ວໄດ໋ນີ້. ດີໃຈ ດີໃຈແຮງເນາະ. ໂດຍ ເພາະວ່າເຮືອນກະໄດ້ເປັນທີ່ຮຽບຮ້ອຍ ດິນກະໄດ້ ຫ້ອງນ້ຳອີກ. ໂດຍ ຫ້ອງນ້ຳກະເງິນເພິ່ນເດີ. ໂດຍ ເງິນເພິ່ນຊື້ຊາຍ ຊື້ຫີນ ຊື້ຊາຍ. ໂດຍ ເນາະ. ຈັ່ງໃດກະ ໂດຍ ແມ່ທ່ອນແກ້ວ ໂດຍ ເປັນຜູ້ມີພະຄຸນກັບຊຸມເຈົ້າເດີ. ແມ່ນບໍ່? ໂດຍ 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 ໂດຍ. ອັນນີ້ກະເຮັດຫວດ ພີ່ນ້ອງເອີຍ ແຊ່ນ້ຳໄວ້ເດີ ມັນມີມອດຫະ ໄປແຊ່ນ້ຳໄວ້ ແຊ່ນ້ຳ ເຮັດໄວ້ຊັ້ນແຫຼະ ເພາະວ່າເວລາໄຟລົນມາ ມັນກະຊິບໍ່ຖືກເຊືອກເນາະ ຖ້າເຮົາຊື້ແລ້ວມັນຊິຂາດ ແລ້ວມັນຊິຫຼຸດອອກ ຄືໂຕນັ້ນ ມັນກະຊິມ້າງອອກໂຄງສ້າງຂອງມັນເນາະ ໂຄງສ້າງຂອງຫວດນີ້ນະ. ໂດຍ ພີ່ນ້ອງເອີຍເນາະ ກະດີມົກດີໃຈນຳຊຸມເພິ່ນເນາະ. ກະຈັ່ງໃດກະສູ້ໆຕໍ່ໄປເນາະ ຊິແລ້ວແຫຼະ ອົດເອົາເດີ ອົດໃຈລໍ. ເຮົາຢາກຖາມຄວາມຄິດຂອງຊຸມເຈົ້າເນາະ. ໂດຍ ຫຼັງຈາກທີ່ວ່າໄດ້ຄົບເບິດທຸກສິ່ງທຸກຢ່າງແລ້ວ ຊິວາງແຜນກັນຈັ່ງໃດຕໍ່ໄປນີ້? ຄັນສົມມຸດວ່າຂຶ້ນເຮືອນແລ້ວນີ້ ໄປເຮັດນາ ໄປເຮັດນາຊ່ອຍເຂົາເຈົ້າ. ຊິໄປເຮັດນາບໍ່? ໂດຍ ຕັ້ງໃຈໄວ້ແລ້ວບໍ່ນີ້? ໂດຍ ຖ້າບໍ່ໄດ້ໄປເຮັດປີນີ້ ປີໜ້າເຮົາກໍບໍ່ມີເຂົ້າກິນເດ້. ບໍ່ມີເຂົ້າກິນແລ້ວ. ໂດຍ ຕອນເຮົາໄປດຳຊ່ອຍເຂົາ ເຮົາກໍໄດ້ເຂົ້າກິນ. ນີ້ແຫຼະຄືສິ່ງທີ່ ໂດຍ ໄປ ບໍ່ລະຢາກໃຫ້ຊຸມເຈົ້າເຮັດເດີ. ໂດຍ ຄືວ່າໄປຊ່ອຍແຮງເພິ່ນ. ໂດຍ ເອົາເປັນເຂົ້າ. ໂດຍ ເປັນເງິນ ຄັນບໍ່ມີກໍ ເທື່ອກໍເອົາເງິນນຳ. ຄັນບໍ່ມີກໍຈັ່ງເອົາເງິນນຳ ພໍໄດ້ຊື້. ໂດຍ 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 ເປັນນົວ ໂດຍ ໂດຍ ໂດຍ. ໂອ້ ໂດຍ ໂດຍ ໂດຍ. ໄປສອງຄົນກໍເອົາ ຜູ້ນີ້ ວັນນີ້ຜູ້ໜຶ່ງກໍເອົາເຂົ້າ. ໂດຍ ໂດຍ ເງິນນະນະ. ໂດຍ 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 ໂດຍ. ໄດ້ຊື້ກິນຂະໜົມໃຫ້ລູກແດ່. ໂດຍ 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 ໂດຍ. ເອົາ ສູ້ໆເດີ. ໂດຍ ສູ້ໆ ສູ້ຕໍ່ໄປເນາະ. ກະພໍໄດ້ຊື້ເຂົ້າຕົ້ມຂະໜົມໃຫ້ເດັກນ້ອຍ ໝາກພິກແປ້ງນົວ. ໂດຍ ຊື້ເຂົ້າກິນນຳແຫຼະຕໍ່ໄປກະເນາະ. ໂດຍ ເພື່ອເຮົາບໍ່ໄດ້ເຂົ້າມາເດ້ສາ. ໂດຍ ກໍເອົາເຂົ້ານຳ ເອົາ ບໍ່ແມ່ນວ່າຊິເອົາເງິນຄູ່ມື້ບໍ່. ນັ້ນແຫຼະ. ໂດຍ ເອົ້າ ກໍມີແຕ່ວ່າຖ້າເກີດວ່າ ໂດຍ ເສັດສິ້ນແລ້ວເນາະ ໄດ້ຂຶ້ນເຮືອນຂຶ້ນຊານ ກໍດີມົກດີໃຈນຳ ແລ້ວກໍຊຸມເຈົ້າກໍຕ້ອງເປັນຕົວຂອງຕົວເອງນຳບັດນີ້. ໂດຍ ເພາະວ່າການຊ່ວຍເຫຼືອມັນກະ ເປັນຂອງທຳມະຊາດບ້ານເຮົານັ້ນແຫຼະ ມັນກະ ຫາເຂົ້າຫາ ຍຸຕິໄດ້ ເພາະວ່າຊຸມເຈົ້າມີຄົບເບິດແລ້ວ. ໂດຍ ເນາະ ແຕ່ ຕ່ວ່າເລື່ອງເຂົ້ານ້ຳຕຳປາ ຊຸມເຈົ້າກໍຕ້ອງຄ່ອຍເຮັດຄ່ອຍຫາໄປເດີ. ໂດຍ ມີຫຍັງກໍເຮັດຫາໄປ. ໂດຍ ເນາະ ມີແຕ່ວ່າໄປຊ່ອຍເຂົາແຫຼະອັນດັບແລກ. ໂດຍ ກໍໄປຊ່ອຍ ຖ້າເຮັດນານຳເຂົາເຈົ້າ ເຮົາຊ່ອຍເພິ່ນແມ່ນບໍ່? ໂດຍ ເພິ່ນກໍໃຫ້ເຮົາໄປກ່ຽວ. ໂດຍ ເປັນເຂົ້າເປັນນ້ຳ ເພິ່ນກໍຊິໃຫ້ໃນຫັ້ນແຫຼະ ໃຫ້ຕາມແຮງເຮົາແຫຼະເນາະ. ໂດຍ ເພິ່ນກໍໄດ້ເນາະ. ແມ່ນ. ຄູ່ມື້ນີ້ເຮົາໄປ 10 ມື້ກໍໄດ້ວັນລະສອງປິດວ່າ 10 ມື້ເທົ່າໃດລະ? 10 ສອບເຮີ້ຍ ສອງປິດ. ອັນນີ້ເມຍສອບໜຶ່ງ ຜົວສອບໜຶ່ງ ຊິບໍ່ໄດ້ບໍ່ຊະ? ຫຼືວ່າມື້ລະສອບ ສອງຄົນນີ້ເພິ່ນໄລ່ຄ່າແຮງຫາຊິກໍໄດ້. ວ່າມື້ລະສອງປິດລະວ່າຕອນນັ້ນ ນະ. ໂດຍ ກໍຊິໄດ້ ສົມມຸດວ່າຊຸມເຈົ້າສີ່ປາກນີ້ກໍຕີເຂົ້າໄປກໍ 20 ສອບເຂົ້າເປືອກນີ້ກໍຊິໄດ້ຢູ່ດອກ ກຸ້ມປີເນາະ. ໂດຍ ເຮົາກໍໄປຄູ່ມື້ ເທື່ອ ໂດຍ ໂດຍ ເຮົາເມື່ອຍເຮົາກໍຢຸດ. ນັ້ນແຫຼະ ນັ້ນແຫຼະ. ສາມສອບໜຶ່ງກໍໄດ້ເປັນເດືອນແລ້ວ. ນັ້ນແຫຼະ ນັ້ນແຫຼະ ສູ້ໆ ສູ້ຕໍ່ໄປເດີ. ໂດຍ ເອົາ ບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ກະກ່ອນອື່ນເບິດກະຊິໃຫ້ທາງອັນຊຸມເພິ່ນເນາະ ຂອບບຸນຂອບຄຸນຜູ້ທີ່ມີພະຄຸນຕໍ່ຊຸມເຈົ້າເດີ. ໂດຍ ຊິເປັນໃຜໄປບໍ່ໄດ້ກໍຄືຜູ້ເກົ່າຫັ້ນແຫຼະ. ໂດຍ ຜູ້ໃດແຫຼະ ຮູ້ຢູ່ບໍ່? ແມ່ທ່ອນແກ້ວ. ໂອ້ ໂດຍ ແມ່ທ່ອນແກ້ວກັບແມ່ຕູ້ເນາະ. ໂດຍ ແຕ່ທີ່ແນ່ໆກໍມີແຕ່ອັນຊື້ນັ້ນຊື້ນີ້ກະເປັນເງິນເພິ່ນ ແມ່ຕູ້ເພິ່ນກະຊິຊ່ອຍມາຕິດຕາມຫຼັງອີກ ແຕ່ວ່າ ໂດຍ ຄຽງຄູ່ກັນໄປ ເພິ່ນເປັນແມ່ລູກກັນເດີ. ໂດຍ ຄຳວ່າມີແມ່ທ່ອນແກ້ວກໍຕ້ອງມີແມ່ຕູ້ນຳ. ໂດຍ ໂດຍ ແມ່ນ ເຮົາກໍຕ້ອງຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍ ທາງວາລາກໍດີມົກດີໃຈຫຼາຍເດີ ແລ້ວກໍຂອບບຸນຂອບຄຸນທາງອັນແມ່ທ່ອນແກ້ວ ແມ່ຕູ້ USA ແລ້ວທຸກໆຄົນທີ່ຊ່ອຍມາເນາະ ວາລາກໍບໍ່ໄດ້ລືມບຸນຄຸນ ພີ່ນ້ອງເອີຍ ເພິ່ນກະອັນມີພະຄຸນຕໍ່ທາງອ້າຍແກ້ວ ມີພະຄຸນຕໍ່ທາງບ່າວຫຼ້າເດີ ຂອບບຸນຂອບໃຈ ຂອບບຸນຂອບຄຸນຫຼາຍໆ ແລ້ວກໍທີ່ສຳຄັນທີ່ສຸດ ບ່າວຫຼ້າກະຂອບອັນຄຸນເພິ່ນທີ່ໄວ້ໃຈເນາະ ແລະເຊື່ອໝັ້ນ ແລ້ວກະໄວ້ໃຈໃຫ້ລູກຄົນນີ້ເປັນສະພານບຸນໃຫ້ທັງອັນຄອບຄົວທຸກຍາກທັງຫຼາຍ ພີ່ນ້ອງເອີຍເນາະ. ບ່າວຫຼ້າກະຕ້ອງຂອບບຸນຂອບຄຸນມາຍັງແມ່ທ່ອນແກ້ວ ແມ່ຕູ້ USA ເນາະ ທີ່ຊ່ອຍເຫຼືອທີ່ຜ່ານມາ ແລ້ວກະຜູ້ໃຫຍ່ທຸກໆທ່ານທີ່ຜ່ານມາ ບໍ່ໄດ້ເອີ່ຍຊື່ເອີ່ຍນາມ ກໍຕ້ອງຂໍໂທດຂໍອະໄພນຳເດີເນາະ. ເອົ້າ ກໍບໍ່ມີຫຍັງຫຼາຍ ກໍຊິໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນເດີ. ຄືແມ່ທ່ອນແກ້ວເນາະ. ເອົາ ອ້າວ ຂອບມົກຂອບໃຈເດີ ແມ່ທ່ອນແກ້ວກັບແມ່ຕູ້ທີ່ຊ່ວຍເຫຼືອສະໜັບສະໜູນ ຊ່ວຍເຫຼືອທາງຄອບຄົວອ້າຍແກ້ວ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ສາທຸ. ເອົາ ໂດຍ ໂດຍ ເອົາ ສາວັນ ຂອບຄຸນ ຂອບຄຸນທາງແມ່ທ່ອນແກ້ວເດີ ແລ້ວກໍແມ່ຕູ້ ໂດຍ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສາທຸ. ເອົາ ໂອເຄ ໂອເຄ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍ ກະເຮົາກະມາອັບເດດ ແລ້ວກະມາສອບຖາມຄວາມຮູ້ສຶກຂອງເພິ່ນເນາະ ແລ້ວກະມາສອບຖາມອັນການວາງແຜນຊີວິດຂອງເພິ່ນຕໍ່ໄປໃນອະນາຄົດເນາະ. ຈັ່ງໃດກະຢາກໃຫ້ເຈົ້າຫາເປັນຕົວເປັນຕົນຂອງເຈົ້າຂອງ ເປັນຫົວໜ້າຄອບຄົວທີ່ດີເດີ. ໂດຍ ລ້ຽງລູກ ເບິ່ງເມຍ ເບິ່ງລູກເນາະ. ໂດຍ ກະມີແຕ່ມອບໝາຍໃຫ້ເຈົ້າເປັນຫົວໜ້າຄອບຄົວ. ໂດຍ ແລ້ວກະມີຫຍັງກະຊຸມເຈົ້າຫັ້ນແຫຼະ ທັງ ໂດຍ ເປັນຫົວໜ້າເບິດສອງຄົນຫັ້ນແຫຼະ ເວົ້າງ່າຍ ຊ່ວຍກັນທຳມາຫາກິນເດີ. ໂດຍ ເອົ້າ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ອຳລາພາຈາກກ່ອນ ອັນ ໂປດຕິດຕາມຕອນຕໍ່ໄປວ່າຊິເປັນຈັ່ງໃດເນາະ ໃນເຮືອນໃນຊານເພິ່ນ. ໂອເຄພີ່ນ້ອງ ພົບພໍ້ກັນໃໝ່ຄລິບໜ້າເນາະ. ໂດຍ ຂໍກ່າວຄຳວ່າ ສະບາຍດີເດີ ສະບາຍດີ ສະບາຍດີ ແລະ ສະຫວັດດີ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນ. ເອົາ ພໍ້ກັນໃໝ່ຄລິບໜ້າ ບາຍບາຍ.